Pă Vil to, ti lu hoi. Ba Vil to Vil. Hả? Vil Ram. Pơn to kì. Pơn to. Kơ đô ta chậm hả? Đô ta chậm păn to. Sơnua nai ăn đơng krơng ăn chu tê tơlat sơnua nai nhăm. Ăn kai đơng mă kai ăn chu tê tơlat sơnua nai. Ô, sai nao. Giờ là ao nai. Ô, ô, ô. Ô, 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 Allah ơi. Chết đã đây. Nrao rơmư mơi, nrao rơmư mơi. Kơ ai bơ. Nrao rơmư mơi. Phet Samai. Sek mò mơi. Yo pa pin sek mò mơi. Hả? Sek mò mơi. Jit kơ mò. Mơi ta kơ mò jơ ta bơn jua. Yo lom bao pin. Bao bơn jua mơi. Bao jua bơn. ນີ້ຄືສາວນ້ອຍບ້ານປ່າເນາະພີ່ນ້ອງ ຢູ່ບ້ານຜາເກີນເນາະ ອາຍຸກຳລັງ 10 ປີບໍ່? ຮຽນໜັງສືຢູ່ບໍ່? ຮຽນຢູ່ຫ້ອງໃດລະ? ອໍ ນີ້ຄືໂຮງຮຽນ. ອໍ ລາວແຕ່ງຕົວງາມໆ. ອ້າວ ທຸກຄົນ ຕອນນີ້ຄືບັນຍາກາດຝົນຕົກເນາະ ບ່າວລາເອັກກັບໄອ້ບ່າວຫວຽດກໍຊິເຂົ້າໄປອີກໝູ່ບ້ານທີ່ລຶກລັບອີກແລ້ວພີ່ນ້ອງເນາະ ໄກຈາກຕົວເມືອງອີກແລ້ວເນາະ. ໝູ່ບ້ານນີ້ມັນຈະມີທາງແຍກເຂົ້າໄປອີກບ້ານໜຶ່ງເນາະ. ຕອນນີ້ເຮົາກໍນຳໄປຕາມເສັ້ນທາງທີ່ເຂົາເຈົ້າເຮັດນີ້ເນາະ ແລ້ວກໍນຳເສົາໄຟຟ້ານີ້ເນາະ ວ່າຊິຮອດໝູ່ບ້ານໃດແດ່ພີ່ນ້ອງເນາະ. ນີ້ເຮົາຈະເຂົ້າໄປມື້ນີ້ ແລ້ວເຮົາຈະກະໄປຄ້າງຢູ່ບ້ານໃນພຸ້ນເລີຍແຫຼະພີ່ນ້ອງ. ໂອ້ ລອບນີ້ເນາະ ລາເອັກມາສຸດໆເນາະ ຂອງເຂດຊົນນະບົດຂອງເມືອງບົວລະພາທຸກຄົນ. ລຸຍເປັນລຸຍເລີຍເນາະ ກັບໄອ້ບ່າວຫວຽດເນາະ ຊິເຂົ້າໃຫ້ມັນສຸດສາຍເນາະ ຂອງເຂດນີ້ທຸກຄົນ ຈະເປັນຈັ່ງໃດ. ຝົນຕົກກາງທາງຕອນນີ້ພີ່ນ້ອງ. ເສື້ອກັນຝົນກໍບໍ່ໄດ້ເອົາມາເນາະ ແມ່ງສຸດຍອດເລີຍ. ວ່າຝົນຕົກເມື່ອກີ້ນີ້ເນາະ ຝົນຕົກ ຄິດວ່າແຫ້ງໃດ໋ພີ່ນ້ອງເນາະ. ໂອ້ໂຫ ຕອນນີ້ຄືເວລາ 4 ໂມງແລ້ວເນາະ ແຕ່ບໍ່ຮູ້ວ່າຊິຮອດໝູ່ບ້ານຈັກໂມງເນາະ ຫຼືວ່າມັນຊິຄ່ຳຊິມືດກ່ອນພີ່ນ້ອງເນາະ. ຕອນນີ້ຄືກັງວົນໃຈເນາະ ຢາກໃຫ້ມັນຮອດໝູ່ບ້ານໄວໆເນາະ ເພາະວ່າຕອນນີ້ກຳລັງຢູ່ກາງປ່າທຸກຄົນ. ອາກາດງຽບເຫງົາແຮງ. ລຸຍເນາະ ກັບຮອນດ້າຫວຽດນາມ. ໂອ້ ຝົນກໍກຳລັງມາພີ່ນ້ອງ. ອາກາດກໍໃກ້ຈະມືດແລ້ວເນາະ ໂຄດກັງວົນໃຈເລີຍລອບນີ້. ບໍ່ຮູ້ວ່າຊິຮອດໝູ່ບ້ານຈັກຫຼັງເນາະ ບໍ່ເຄີຍມາເນາະ ເປັນຄັ້ງແລກ ມາແບບສົດໆເລີຍນະ ລຽວໆເລີຍ. ໂຕ ປາດ ຫົນທາງ. ສຸດຍອດລາຍເດີເນາະ ໄອ້ບ່າວຫວຽດນາມ. ເຈັດອັນເກປາອັນແກ ມັນປາລູກໄຮບໍ່? ລູກໄຮ ລູກ ກໍເມື່ອກີ້ເນາະພີ່ນ້ອງ ກໍຈະມີຄົນນຳທາງເນາະ ທີ່ວ່າຈະພາໄປໝູ່ບ້ານເພິ່ນເນາະ ແຕ່ວ່າເພິ່ນໄປແບບບໍ່ລໍຖ້າເຮົາເລີຍນະ ເພິ່ນຢຽບເອົາເນາະ. ຕອນນີ້ຈົນນຳເພິ່ນບໍ່ທັນນະພີ່ນ້ອງເນາະ ກໍເລີຍເນາະ ນີ້ແຫຼະທີ່ວ່າລາເອັກວ່າຊິໄປໝູ່ບ້ານເພິ່ນເນາະ ເພິ່ນວ່າໄປ ດຽວເຮົາພາໄປ ເພິ່ນວ່າເນາະ ເພິ່ນວ່າພາໄປ ແຕ່ວ່າເພິ່ນໄປແບບບໍ່ລໍຖ້າເຮົານະ ເພິ່ນໄປກ່ອນທຸກຄົນເນາະ. ເພິ່ນເລັ່ງເອົາ ຕາມຈົນບໍ່ທັນເລີຍຕອນນີ້ ແຕ່ບໍ່ຮູ້ວ່າບ້ານເພິ່ນຢູ່ໃສກັນແທ້ ຫຼືວ່າເພິ່ນຕົວະໃຫ້ເຮົາຫຼົງປ່າບໍ່ຈັກເນາະພີ່ນ້ອງເນາະ. ດຽວເບິ່ງຄລິບນີ້ແຫຼະທຸກຄົນ. ໂອ້ເນາະ ຊວນໄປໝູ່ບ້ານພັດບໍ່ຖ້າກັນໄປກໍໄດ້. ເບິ່ງເນາະ ຄືຮອຍລົດລາວເດ້ພີ່ນ້ອງ ແຕ່ວ່າລາວຢຽບເອົາເລີຍ. ລາວວ່າບ້ານລາວນະຊົນນະບົດ ໜ້າຢູ່ລາວວ່າເນາະ ທຳມະຊາດຫຼາຍລາວວ່າ. ຖ້າຊຸມເຈົ້າຢາກເຫັນ ດຽວຈະພາໄປ. ເມື່ອກີ້ນີ້ກໍຂີ່ລົດແບບນຳຫຼັງກັນຢູ່ເນາະ ແຕ່ວ່າລາວໄປ ລາວຫາຍໂຕໝ່ອງທີ່ວ່າທາງໂຄ້ງນະ ນຳລາວບໍ່ທັນໝ່ອງທາງໂຄ້ງນີ້ແຫຼະພີ່ນ້ອງເນາະ ກໍເລີຍວ່າບໍ່ພໍ້ບໍ່ທັນລາວຕອນນີ້ນະ. ໂອ້ ໜ້າຈະໃກ້ຈະຮອດແລ້ວມັ້ງ ຄິດວ່າ. ໂອ້ ເບິ່ງເນາະ ຝົນຕົກໜັກເດ້ເມື່ອກີ້ນີ້. ໂອ້ ຝົນຕົກໜັກອີ່ຫຼີເດ້. ພີ່ນ້ອງ ໜ້າຈະແມ່ນອີກໄກເນາະ. ໂອ້ ຂຶ້ນພູອີກ. ມັນຊິລຶກລັບປານໃດກັນແທ້ໝູ່ບ້ານນີ້. ໂອ້ ດີແຕ່ວ່າທາງຫີນເນາະ ທາງບໍ່ມີຫີນ ຝົນຕົກແບບນີ້ໜ້າຈະໄປຍາກເລີຍ ໄປບໍ່ໄດ້ດອກ. ນັ້ນນະ ອັນທີ່ນີ້ກໍໄລ່ຊອກບໍ່ ແມວເດ້. ເອົາ ທຸກຄົນ ຕອນນີ້ເຮົາກໍໄດ້ພໍ້ຄົນແລ້ວເນາະ ຄົນຫວຽດມາຈາກ ໂອ້ ເຂົາເຈົ້າຄົນນ້ຳເພິ່ງເນາະພີ່ນ້ອງ ເພິ່ນຊື່ເພິ່ງ ມາຈາກໝູ່ບ້ານທາງໜ້າພຸ້ນລະເນາະ ເປັນຄົນຫວຽດເນາະທຸກຄົນເນາະ. ຫວຽດກັບຄົນຫວຽດລົມກັນເຂົາຮູ້ເລື່ອງ ໄທບ້ານນອກກໍຟັງກໍພໍຮູ້ຢູ່ບາງຄຳ. ເຈະເຊີງແກ ແລະ ເອຄິດວ່າໜ້າຈະໃກ້ ໜ້າໃກ້ຈະຮອດແລ້ວລະເນາະ ເພາະວ່າມີລົດແລ່ນເຂົ້າມາແລ້ວສອງຄົນ ແລ່ນເຂົ້າມາແຕ່ຄົນນ້ຳເພິ່ງ. ໂອ້ ສຸດ ແຕ່ກໍສຸດຍອດເນາະ ທີ່ຍັງມີໄຟຟ້າເຂົ້າໄດ້ເນາະ ແຕ່ກໍບໍ່ຮູ້ວ່າໄຟຟ້ານີ້ເຂົ້າໄປຮອດໃສກັນແທ້ ແຕ່ເຫັນມີສາຍໄຟຟ້າເນາະແລ່ນເຂົ້າມາ. ປານນີ້ຍັງບໍ່ຮອດໝູ່ບ້ານເທື່ອທຸກຄົນ. ເປັນໝູ່ບ້ານທີ່ລຶກລັບອີ່ຫຼີພີ່ນ້ອງເອີຍ. ເບິ່ງນົກເຂົາ ບັນຍາກາດຟ້າຫຼັງຝົນພີ່ນ້ອງ ໂຄດດີເລີຍເນາະ. ແຕ່ວ່າໝູ່ບ້ານນີ້ລຶກລັບຂະໜາດພີ່ນ້ອງ ຮອຍລົດຈັກກໍບໍ່ຄ່ອຍຫຼາຍເນາະ ແຕ່ວ່າຫົນທາງນີ້ດີຢູ່ເນາະ ແຕ່ວ່າລົດຈັກນະບໍ່ຄ່ອຍແລ່ນປານໃດ ເຫັນແຕ່ສອງຄັນເນາະ ແລ່ນຕັ້ງແຕ່ເຂົ້າມາເມື່ອກີ້. ເບິ່ງພູຫາພີ່ນ້ອງ. ເບິ່ງພູເຂົາ ສຸດຍອດທຳມະຊາດເມືອງບົວລະພາ. ເບິ່ງພູທາງພຸ້ນນະ ຊ້ອນກັນເລີຍ ເຫັນບໍ່? ເຫັນບໍ່? ປາດ ພີ່ນ້ອງ ພູຈົນຊ້ອນກັນເລີຍນະ. ໂອ້ ຕອນນີ້ຄືຂັບລົດມາປະມານ 7-8 ຫຼັກແລ້ວເນາະພີ່ນ້ອງເນາະ. ເວົ້າຈາກໃຈເລີຍ 7-8 ຫຼັກເຂົ້າມາແລ້ວ ແຕ່ວ່າຫົນທາງມັນຍັງດີແດ່ໜ້ອຍໜຶ່ງເນາະ ຍັງບໍ່ຮອດໝູ່ບ້ານເລີຍ. ໂອເຄທຸກຄົນ ຕອນນີ້ແມ່ນຮອດໝູ່ບ້ານແລ້ວເນາະ. ວ້າ ພີ່ນ້ອງ ໝູ່ບ້ານນີ້ ບັນຍາກາດຍາມແລງເນາະ ຂອງໝູ່ບ້ານນີ້. ພີ່ນ້ອງ ມາຈຸດທີ່ ວິນເທົ່າໄດມາ ບໍ່ ວິນເທົ່າໄດ ວິນເທົ່າ ບໍ່ ວິນເທົ່າ ຮະ ວິລະຣຳ ເພິ່ນຕໍ່ເກ ເພິ່ນຕໍ່ ກະໂດຕາຈຳ ໂດຕາຈຳບ້ານເຮົາ ສະນວນນາຍ ອັນເດີງເຄື່ອງອັນຈູແຕ່ຕະຫຼາດ ສະນວນນາຍຍາມ ອັນໄກ່ເດີງມາໄກ່ອັນຈູແຕ່ຕະຫຼາດ ສະນວນນາຍ ບໍ່ ກລາຍວິລໃນວິລໄລ ແງະວິລເກ ອັນເດີງໄກ່ສະນວນນາຍເດ້ ອັນໄກ່ ອັນເດີງມັນກະເຄື່ອງອັນຈູແຕ່ກີ້ເນາະ ເຮີມ ກີ້ ປະຕິທາງເນາະ ວິລບລາງອັນ ໜຶ່ງເຢິງໄມແຈະ ແຈະແທ້ ໄດ້ຖາມທາງເນາະ ຜູ້ສາວນ້ອຍ ບ້ານອາຣຳ ເມືອງບົວລະພາ ທຸກຄົນ ວິລບລາງ ອັນວິລບລາງອັນນະ ວິລປະກັນ ກີ້ແກະດ້ວຍນາຍ ລົດຈັກ ລົດຈັກ ອັນຍາວໆ ຊິກຊາວຊາວ ວິລເທົ່າອັນ ເຮັດບວຍອັນຕາສະຕາ ຍາດັງບ້ານເທົ່ານັ້ນ ພໍຍັງເຕ ໄປລະ ໄປຮອດແລ້ວແກ ບັນຍາກາດດີເນາະ. ກະແນນເລີຍຕະນະ ເບິ່ງສັນຍານວິນຍານນະ ແຕ່ວ່າເອີ້ນຖາມບໍ່ມີສັນຍານ ບໍ່ມີ. ປາເລື້ອຍໆໃຫ້ລະ ກະເບະແທບໂຣໃນເກະກັນເນາະ. ອາກາດດີແທ້. ບ້ານຄວາຍແມບ. ເບິ່ນຊອຍປະຊອຍແຍງເຈະເລີ ເບິ່ນຊອຍປະຊອຍແຍງບໍ່ ກອງປະ. ເບິ່ນກອງເຈະກອງ. ໂອ້ ປົກໃຫ້ ເນາະ ນ້ອງເບິ່ນຕັງຍາເນາະ. ບ້ານຄວາຍແມບ ເມືອງບົວລະພາ ແຂວງຄຳມ່ວນ ທຸກຄົນຮູ້ຈັກແລ້ວບັດນີ້. ເຮືອນຊານກໍຊິປະມານນີ້. ວິລກໍວິລໄປ ວິລຄວາຍແມບ ໂອເຄ ກະຕະຣາກ ວິລອັນ ວິລອັນກີ້ ຕາຈະຮູ້ເດ້ໜຶ່ງວິລເຮົາ. ເຕນີ້ເຕ. ແນວກໍອັນເຮົາສັ່ງຈຸດໄຫນກະ. ແລະ ມູນມັງໃຫ້ເລີຍນີ້ຊ່ວຍ ບົນມູນມັງໃຫ້ເຈະເລີຍ. ປະເທຍະ ປະໃນ ປະເທຍະ ປະລຳ ປະດອງວີ ເບິ່ນເຈະເລີ ເບິ່ນເຈະເລີຍ. ເບິ່ນເຈະ ເບິ່ນດາ ກິນບລາງເປັດໄດເດ. ມັດເປັດໃຫ້ມັນທຳບລາງ ໂອ້ ເຢິງ ບລາງມັນເຢິງເນາະ. ໂອ້ ສາຍນ້ຳ ດຽວເອົາອັນໃນ ໂອ້ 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 ລາວເອີຍ ເຈັດດາວໄດ້ ນີ້ດິນເລີຍ ນັ່ງເຄື່ອງເນາະ ແບງກາງແກ. ອນນີ້ປານກຳລັງນອນຝັນຢູ່ເລີຍເນາະ. ໂອ້ຍ ສຸດຍອດ ປ່າລຶກ. ຍັງບໍ່ທັນຮອດໝູ່ບ້ານທີ່ເຮົາຈະໄປເທື່ອ. ປ່າ ຫົນທາງ ເວີຍ ກ້ອນຫີນຊິບໍ່ຕົກໃສ່ຫົວຊະບໍ່ນີ້. ພີລະເດ້ ແຄລ ແຄລເອົາຕ້ອງຕະເມົາ ຕະເວັນເອົາຕະຫຼວງຫັ້ນ ໄປແຄລເອົາຕະຫຼວງຕະເກົ້າ. ເປີດໃນເຕາະວີດສະໄໝເອີຍ ຫາກະຮອດໝູ່ບ້ານ. ໂອ້ ເຮີ້ຍ ໝູ່ບ້ານຢູ່ທາງໜ້າ ເບິ່ງເຫັນນ້ຳຢູ່ທາງນີ້. ໂອ້ໂຫ ຄິດຊິວ່າໄປເບິ່ງແກ ຫຼຽງເຮົາ. ໃກ້ຊິຮອດໝູ່ບ້ານ ມີກວ່າແບ້. ໂອ້ ແບ້. ໂອ້ ຜູ້ນີ້ປີ້ງເນາະ ສ່ຳນີ້. ບ້ານບາລາງ ບາລາງ ບາລາງ ບ້ານບາລາງ. ໂອ້ ແຕ່ວ່າເຮືອນ ມີແຕ່ເຮືອນງາມໆເນາະ ເພາະວ່າເຂົາເຈົ້າມີໄມ້ນາ. ໂອ້ ໂອ້ ງາມ. ຫຼາກຫຼາຍນະຄັບ ໂດຍ ຈົນເວົ້າບໍ່ອອກແລ້ວພີ່ນ້ອງເອີຍ ທຳມະຊາດມັນຫຼາຍໂພດ. ໂອ້ ຫຼາຍໂພດ ເວົ້າບໍ່ເປັນເລີຍພີ່ນ້ອງ ຈັກຊິບັນລະຍາຍຈັ່ງໃດດີເນາະ. ໃຫ້ຊຸມເຈົ້າໄປພິຈາລະນາເອົາເອງ ໄປເບິ່ງໄປຊົມໃນຄລິບ ແລ້ວກະໃຫ້ຄລິບມັນບັນລະຍາຍເອົາເນາະ ເດີ ໝູ່ບ້ານ ຈັກບ້ານ ບ້ານຫຍັງວະ ບ້ານ ໂອ້ ໄດ້ຊົມທະເລໝອກອີກບັດນີ້ເດີ. ພີ່ນ້ອງ ຄວາມສູງຫັ້ນນະ ແລ້ວກະຝົນຕົກ ກະເລີຍມີນ້ຳໝອກຫາຍຂຶ້ນເນາະ. ໄປແບບສຸດທາງເລີຍທຸກຄົນ ບໍ່ຮູ້ວ່າຊິຄ່ຳຢູ່ບ້ານໃດມື້ນີ້ເນາະ ກາຍມາສາມສີ່ບ້ານແລ້ວ. ອ້າຍໝອກກຳລັງຂຶ້ນ. ໂອ້ ເຮີ້ຍ ບ້ານເຂົາເຈົ້າຢູ່ໃສເນາະບາດນີ້? ໂອ້ຍ ຢູ່ປະແຫຼະ ເຮີບຢູ່. ເຈົ້າ ລົງມາເລິກປານນີ້ແລ້ວຍັງບໍ່ມີໝູ່ບ້ານ ສາຍໄຟກໍຍັງບໍ່ສຸດຈັກເທື່ອເລີຍ ນຳສາຍໄຟໄປເລື້ອຍໆ ເດີນທາງຈົນເພຍເລີຍເນາະ. ດີນີ້. ແມ່ນອີ່ຫຼີເນາະ ແຕ່ວ່າເຮືອນເຂົາເຈົ້າຢູ່ຫ່າງກັນເນາະທຸກຄົນ. ນັ້ນແຫຼະ. ນີ້ຄືໝູ່ບ້ານຜາເກີນເດີພີ່ນ້ອງເດີ ເມືອງບົວລະພາອີກແລ້ວ ເບິ່ງປ້າຍເນາະ ບ້ານວັດທະນະທຳ. ມາເບິ່ງຊອຍປະໄມ້ເຈະມາ ຊອຍປະຕາເບິ່ງບໍ່ເຈະບໍ່. ອຸ້ຍ ນາຍເຕົາລະບຸຍອອກນີ້ນະ ອໍ ຈັບ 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 ວິນເທົ່າໄຫນ ວິນເທົ່າໄຫນ ວິນປະເກີນ. ໂອ້ ນີ້ເປັນໝ່ອງອາບນ້ຳຂອງຊາວບ້ານເພິ່ນເນາະ. ປາໂຕ ເບິ່ງຫີນເນາະພີ່ນ້ອງ ຄ້າຍໆກັບເຫັດນີ້ເນາະ ມັນກຳລັງປົ່ງ. ວິດປະເກີນນະເວຍ ເບິ່ງງົວຮະ ມີແຕ່ໂຕງາມໆເລີຍ. ສາວນ້ອຍກຳລັງແລ່ນອອກມາ. ໂອ້ ໂອ້ ນີ້ເປັນໝ່ອງອາບນ້ຳຂອງຊາວບ້ານເນາະ. ດຽວຖ່າຍຮູບໃຫ້ບ່າວເພິ່ນກ່ອນ ເພິ່ນຈັ່ງໃຫ້ຖ່າຍຮູບ. ໜຶ່ງ ສອງ ສາມ ໂອເຄ ນີ້ຫຍັບໃກ້ໆກ່ອນ ບໍ່ເຫັນ. ແມ່ໂກໂກ້ ໂກໂກ້ ອາເຢີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ກະນຳນຳກັນລາວ ກະນຳບໍ່? ເອີ ນາຍໆ ເອົາແອນນາຍ ໜຶ່ງ ສອງ ສາມ ກັນລາວເອີຍ ກະລັກອິນຍັງກໍເລືອກ. ສາວນ້ອຍບ້ານປ່າ. ເອີ ເອົາ ໄມ່ໄດ້ອິນເທຣາະໄມ ໄດ້ອິນເທຣາະໄມໂຕ ຈຸແລະໄມປານາຍ ຈຸແລະໄມປານາຍ ໄປແລະດົງຫຍ້າປະກີ້ ດົງຫຍ້າໄດ້ ລົງໄປນະດົງຫຍ້າ ດົງຫຍ້າກີ້ ເອີ ແລະ ແລະລົງໄປຍັງແຫຼະ ແລະດົງແປນ ເຈະດົງແປນ ດົງເກັດເກັດກີ້ ເບິ່ງນະຕະຕະໄມດົງຫຍ້າກີ້ ເອີ ນະໄມເບິ່ນອັນໃດ ຮະ ໄມອັດແຕກມາ ນະໄມແຕກອັນ ເຮົາມືໃໝ່ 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 ຍັງຄືອາຍເດີ ເຮົາມືໃໝ່ ເພັດສະໄໝ ເພັດສະໄໝ ເຊກະໝໍໃໝ່ ອາຍຸມັນ ຢາຟ້າປິ່ນ ເຊກະໝໍໃໝ່ ຮະ ເຊກະໝໍໃໝ່ ຈິດກະໝໍ ແມ່ຕາກະໝໍເຍອະຕະເວີນຢູ່ຫວາ ຢາລົມບ່າວປິ່ນ ບ່າວເບິ່ນຢູ່ໃໝ່ ບ່າວຢູ່ເບິ່ນ ນີ້ຄືສາວນ້ອຍບ້ານປ່າເນາະພີ່ນ້ອງ ຢູ່ບ້ານຜາເກີນເນາະ ອາຍຸກຳລັງ 10 ປີບໍ່? ຮຽນໜັງສືຢູ່ບໍ່? ຮຽນຢູ່ຫ້ອງໃດລະ? ອໍ ອັນນີ້ ນີ້ຄືໂຮງຮຽນ ອໍ ລາວແຕ່ງໂຕງາມໆ ໂອ້ ລາວກຳລັງຊິເມືອເຮືອນເນາະທຸກຄົນ ກໍເລີຍໄດ້ຖາມ ໄດ້ຖາມຫຍອກລາວ ເຮືອນລາວຢູ່ທາງພຸ້ນເນາະ ໄປ ມາເອົາຂີ້ດົງອັນພຸ້ນກີ້ ຈຸແລະນະ ຈຸກີ້ ມາມເຈີ ມາມເຈີ ສາວນ້ອຍກຳລັງເປີດເພງເນາະ ແຕ່ງໂຕງາມໆ ເປີດເພງລະ ພວນມາ ພວນ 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 ລະເປີດເພງ.